ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ຄະນະ ອພສ ເມືອງທຸລະຄົມ, ວິທະຍາໄລສົງອົງຕື້ ແລະ ຮ່ວມປະຕິບັດ ມຈລ ວິທະຍາເຂດຂອນແກ່ນ ລະຫວ່າງວັນທີ 10 ເຖິງ 20 ມັງກອນ 2019 ໄດ້ຈັດງານປະຕິບັດທຳ ແລະ ໄຫວ້ຮອຍພະພຸດທະບາດປະຈຳປີ. ໂດຍມີຄວາມສຳຄັນ ແລະ ວັດຖຸປະສົງ ຢາກຈະໃຫ້ບຸກຄະລາກອນທາງການສຶກສາ ທີ່ກຽມພ້ອມທີ່ຈະສຳເລັດໃນລະດັບການສຶກສາທີ່ຕົນຮຽນຮູ້ ທີ່ມີຄວາມຮູ້ທາງດ້ານສາດ ສະພາວິຊາຕ່າງໆ ເພື່ອເຮັດໃຫ້ບຸກຄະລາກອນເຫຼົ່ານັ້ນມີຄຸນນະພາບ ຕ້ອງຈະເລີນໄປດ້ວຍສິນ. ສາດ ແລະ ສິນຕ້ອງຄຽງຄູ່ ປະດຸດຈະດັ່ງກັບນົກທີ່ມີປີກທັງສອງຂ້າງ. ຖ້າເຮົາມີແຕ່ສາດ ກໍປະດຸດຈະດັ່ງກັບນົກທີ່ມີປີກດຽວ, ແຕ່ຖ້າເຮົາມີທັງສາດ ແລະ ສິນ ກໍຈະເປັນເຮັດໃຫ້ນົກນີ້ຕິດປີກທັງສອງຂ້າງ ສາມາດບິນຜ່ານພາຍຸ ແລະ ອຸປະສັກບັນຫາຕ່າງໆ. ໂດຍ ພໍ່ແມ່ຄູບາອາຈານຈະໄດ້ຜັດປ່ຽນໝູນວຽນກັນມາໃຫ້ທຳມະ ໃຫ້ສາລະທຳແກ່ການປະພຶດວັດການປະຕິບັດທຳ. ຊຶ່ງຫົວຂໍ້ທຳໃນແຕ່ລະມື້ນັ້ນຈະມີຄວາມແຕກຕ່າງກັນໄປ, ບໍ່ວ່າຈະເປັນໃນເລື່ອງຂອງຊີວິດ, ບໍ່ວ່າຈະເປັນໃນເລື່ອງຂອງທາດຂອງຂັນ, ບໍ່ວ່າຈະເປັນໃນເລື່ອງຂອງການຈະນຳເອົາຂໍ້ທຳ ຂໍ້ປະພຶດປະຕິບັດໄປນຳໃຊ້ໃຫ້ເກີດປະໂຫຍດແກ່ການປະຕິບັດ. ໂດຍພາບລວມແລ້ວ ຄວາມເພິ່ງພໍໃຈກໍຖືໄດ້ວ່າຢູ່ໃນເກນທີ່ດີ, ຖ້າຄິດເປັນເປີເຊັນກໍປະມານ 80 ເປີເຊັນຂອງການປະຕິບັດ, ເພາະວ່າໃນປີນີ້ພວກເຮົາໄດ້ເນັ້ນໜັກລົງໃນເລື່ອງຂອງການປະຕິບັດທຳ. ໂດຍ ໂດຍສະເພາະແມ່ນເລື່ອງການເຮັດສະມາທິໃນເບື້ອງຕົ້ນກໍດີ, ການກາບການໄຫວ້ເປັນຈັງຫວະ ເອີ້ນວ່າການກາບເບັນຈັງຄະປະດິດກໍດີ, ການກາບກຳມະຖານກໍດີ. ໂດຍ ຫຼືແມ້ກະທັ່ງການຍ່າງຈົງກົມເປັນຈັງຫວະ. ໃນການປະຕິບັດທຳປະຈຳປີ ຢູ່ໃນວັດປ່າພະບາດພູເຂົາຄວາຍນີ້ ສືບເນື່ອງມາຕໍ່ຈາກພະເດດພະຄຸນຍາທ່ານໃຫຍ່ ຄຳຕັນ ວໍລະລາດ ເປັນຜູ້ກໍ່ຕັ້ງ ນຳພາປະຕິບັດມາເປັນເວລາຫຼາຍປີ ແລະ ທຸກໆປີຈະເອົາເດືອນ 2 ເພັງຂອງລາວເປັນຫຼັກ. ໃນມື້ເດືອນ 2 ເພັງ ໂຄງການປະຕິບັດທຳຈະໄປສິ້ນສຸດຢູ່ມື້ຕັກບາດ. ກໍຄືຄວາມສຳຄັນຕໍ່ຕົນເອງ ບໍ່ວ່າຈະເປັນພະກໍດີ ເປັນຈົວກໍດີ ເປັນແມ່ຂາວກໍດີ ເປັນອອກຕົນຍາໂຍມກໍດີ ກໍຄືການປະຕິບັດທຳມັນຈະເຮັດໃຫ້ຈິດຂອງເຮົາມີຄວາມສົມດຸນ. ໂດຍ ຈິດຂອງເຮົາມັນທ່ຽງຂຶ້ນ. ຄັນເປັນນັກສຶກສາຄືເຮົານີ້ ກໍສະແດງວ່ານຳໄປໃຊ້ແລ້ວກໍຈະຮຽນເກັ່ງຂຶ້ນ ເພາະເຮົາມີສະມາທິ. ໂດຍ ກໍຖືວ່າ ຂ້ານ້ອຍມາຢູ່ນີ້ເນາະ ໃນຍາມທີ່ພະອາຈານຕັ້ງແຕ່ມື້ເລີ່ມຕົ້ນ ໂດຍ ກໍຮູ້ສຶກວ່າຂ້ານ້ອຍເອົາໜັງສື ຫຼືວ່າເອົາບົດສູດຕ່າງໆ ຂ້ານ້ອຍມາຈົ່ມຄືນ. ໂອ້ ກໍຖືວ່າຮູ້ສຶກວ່າຈື່ ແລ້ວກໍບໍ່ລືມ. ໄດ້ທົບທວນຄືນແລ້ວກໍບໍ່ລືມ. ໂດຍ ທົບທວນຄືນ ແລ້ວກໍ ໂດຍ ເພາະວ່າເຮົາມາຝຶກນຳພະອາຈານ ເພິ່ນແນະນຳ ເພິ່ນກໍບອກວິທີ ລະບົບຂອງຈິດເຮົາ ແລ້ວກໍການຄວບຄຸມອາລົມເນາະ ກໍຖືວ່າຂ້ານ້ອຍກໍ ໂດຍ ໄດ້ທວນຄືນບົດຮຽນອີ່ຫຍັງຕ່າງໆ ກໍຮູ້ສຶກວ່າຈື່ກ່ອນທີ່ຜ່ານມາ ເພາະວ່າທີ່ຜ່ານມາຂ້ານ້ອຍກໍຖືວ່າເປັນຄົນທີ່ຈື່ຍາກແດ່. ລະລຶກເຖິງບຸນຄຸນພະພຸດ ພະທຳ ພະສົງ ຂໍນ້ອມໄຫວ້ຄຸນພະເຖລະນຸເຖລະ ອພສ ສູນກາງ ອພສ ແຂວງ ອພສ ເມືອງທຸລະຄົມ ຂໍສະແດງຄວາມຂອບໃຈໄປຍັງເຈົ້າເມືອງທຸລະຄົມ ແລະ ແນວລາວສ້າງຊາດເມືອງທຸລະຄົມ ແລະ ຫ້ອງການພາຍໃນ ພ້ອມດ້ວຍສັດແກ່ຍາດໂຍມທາງບ້ານ ການຈັດຕັ້ງທຸກພາກສ່ວນ ທີ່ໃຫ້ຄວາມອະນຸເຄາະ ຂໍຄວາມຂອບໃຈໄປສັ່ງທາງທີ່ຍາດໂຍມທີ່ມາອຸປະຖຳໃນງານ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ຢູ່ດີມີໄຊ ປາສະຈາກໂລຄາ.